ປ່ຽນຄົນຂັບບໍ່ມື້ນີ້? ວ້າໂຕ ປະທານເປີດປະຕູໃຫ້. ໂຕເນາະ ເປັນ ໄງບ້າງ ງານການ? ສະບາຍດີເດີອ້າຍ ໝົດທຸກຜູ້ທຸກຄົນເນາະ. ໂດຍ ສະບາຍດີອ້າຍເມກເນາະ. ໂດຍ ໂດຍ ໂຕເນາະ ສະບາຍດີສາວພອນຄົນງາມ. ບ່າວແມັກໄປໃສມື້ນີ້? ບ່າວແມັກໄປໃສ? ສາວພອນກັບບ່າວແມັກຍັງອັນນັ້ນກັນຢູ່ ງໍ້ກັນຢູ່. ຍັງຢູ່ໄດ້ຊະ ສາລະພາບມາແມ່ ເນາະ. ບໍ່ມີຫຍັງ ນັ່ງຖ້າພວກອ້າຍຫັ້ນແຫຼະວ່າ ບໍ່ແມ່ນ ອ້າຍຊິມາ ບໍ່ ຄອຍຖ້າຢູ່ວ່າ ເນາະ ມີໃຜມາບໍ່ວ່າມື້ນີ້. ບໍ່ແມ່ນ ມັນຕ້ອງມີອະໄລສັກຢ່າງ ມີຫຍັງທີ່ແບບບໍ່ຊອບມາພາກົນປານໃດແບບ. ອ່ະ ພີ່ນ້ອງເນາະ ບາດນີ້ ບ່າວນິວກໍໄດ້ເນາະ ແລະ ມາເປີດມາກະຢູ່ທາງບ້ານທາງເຮືອນສາວພອນຄືເກົ່າເນາະ ພີ່ນ້ອງເນາະ. ມາຢູ່ໃນບັນຍາກາດຊ່ວງແລງໆເນາະ ພີ່ນ້ອງເນາະ ຕາເວັນກຳລັງຕົກດິນເນາະ ພີ່ນ້ອງເນາະ. ໂຕ ທາງນ້ອງເພິ່ນກໍກຳລັງຊິໜຶ້ງເຂົ້າໜຶ້ງນ້ຳ ທາງນ້ອງດຳບໍເນາະ ນ້ອງເນາະ ນ້ອງດຳນີ້ແຫຼະ. ບັດນີ້ກໍຈຳຊື່ບໍ່ໄດ້ປານໃດເນາະ ເພິ່ນກໍຫາແຕ່ມາແຕ່ໄຮ່ມາແຕ່ສວນເນາະ ພີ່ນ້ອງເນາະ. ໂຕ ມື້ນີ້ເພິ່ນມາໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເນາະ. ນ້ອງຫົວໂລ້ນໆແຫຼະພີ່ນ້ອງເອີຍ ນ້ອງໂຕທີ່ວ່າມານິວຖ່າຍມື້ນັ້ນແຫຼະເນາະ ມື້ຂຸດກະຕໍ້ເລີຍເນາະ. ໂຕ ເພິ່ນແຕກກຸບພີ່ນ້ອງເອີຍ ຈູດກະຕໍ້ເນາະ. ອ່ະ ບາດນີ້ກໍຂໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ໝົດທຸກຜູ້ທຸກຄົນເນາະ ທີ່ຢູ່ນອກໃນ ແລະ ຕ່າງປະເທດເນາະ ຫຼືວ່າປະເທດໄທ ຫຼືວ່າຕ່າງປະເທດນອກເນາະ ພີ່ນ້ອງເນາະ ທີ່ໄດ້ເຂົ້າໃຈຄຳສັບພາສາລາວເຮົາເນາະ ພີ່ນ້ອງເນາະ. ໂຕເນາະ ມື້ນີ້ກໍຍັງບໍ່ໄດ້ເມືອພີ່ນ້ອງເອີຍເນາະ. ພຸ້ນແຫຼະ ຍັງເບິ່ງຖ້າທາງອ້າຍໆເພິ່ນວ່າຊິເຂົ້າມາບໍ່ເນາະ ມື້ນີ້ເນາະ. ບັດນີ້ກໍຊິໂທຖາມກໍໂທບໍ່ໄດ້ ຊິແຊັດຖາມກໍແຊັດບໍ່ໄດ້ພີ່ນ້ອງເອີຍ ບໍ່ມີເນັດພີ່ນ້ອງເອີຍເນາະ. ມື້ນີ້ຢູ່ທາງບ້ານທາງເຮືອນສາວພອນບໍ່ມີເນັດເນາະ ພີ່ນ້ອງເນາະ ຢູ່ທາງບ້ານເທີມໃຫຍ່ເນາະ ພີ່ນ້ອງເນາະ. ບໍ່ມີເນັດ ເບິ່ງຫຍັງກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ພີ່ນ້ອງເອີຍເນາະ. ບາດນີ້ໄປອັບຄລິບມື້ເຊົ້າກໍອອກໄປນອກພຸ້ນແຫຼະ ທາງພະລານພຸ້ນແຫຼະເນາະ ພີ່ນ້ອງເນາະ ທາງເມືອງພະລານໄຊຢູ່ນອກພຸ້ນແຫຼະ. ອັນນີ້ກໍເມືອງພະລານໄຊຄືກັນພີ່ນ້ອງ ແຕ່ບ່າວນິວຂຶ້ນໄປອັບຄລິບຢູ່ທາງພະລານເນາະ ພີ່ນ້ອງເນາະ ຢູ່ໃນຕົວເມືອງພີ່ນ້ອງເອີຍ. ອັບຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນີ້ແຫຼະເນາະ ພີ່ນ້ອງເນາະ. ທາງເຂົ້າກໍບໍ່ໃຫ້ເວົ້າເລີຍ ທາງເຂົ້າບ້ານສາວພອນພີ່ນ້ອງເນາະ. ໄປເນາະ ໄປເບິ່ງໄປຊົມນ້ອງເພິ່ນນຳກັນເນາະ ໄປສອບໄປຖາມນຳກັນເນາະ ພີ່ນ້ອງເນາະ. ໄປ ໄປ ໂຕພີ່ນ້ອງເນາະ ນ້ອງດຳນັ້ນເອງພີ່ນ້ອງເອີຍເນາະ. ໂດຍ ສະບາຍດີ. ໂດຍ ສະບາຍດີເດີສາວພອນ ນ້ອງດຳ. ໂດຍ ໂດຍ ສະບາຍດີໝົດທຸກຄົນເນາະ. ຕອນມາຫາຄລິບຂ້ອຍເລີຍຫົວເກັ່ງແທ້ໆ ເນາະ. ຂ້ອຍຄິດວ່າເຈົ້າໄປໄຮ່ມື້ນີ້. ຂ້ອຍບໍ່ໄປ. ໂດຍ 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 ຂ້ອຍກໍດຽວຈະໄປໄຮ່ ຂ້ອຍເລີຍບໍ່ໄດ້ວ່າຫຍັງ. ໂຕ ມາແຕ່ໃສນະ? ມາແຕ່ໄຮ່ບໍ່? ໂຕ ນ້ອງດຳນີ້ຫາໂຕຍາກພີ່ນ້ອງເອີຍເນາະ. ບ່າວນິວມາມື້ໃດກໍບໍ່ຢາກພໍ້ ບໍ່ຢາກເຈີພີ່ນ້ອງເອີຍເນາະ. ນ້ອງດຳນີ້ ມື້ນະເອົາເສື້ອມາໃຫ້ກໍບໍ່ຢູ່. ຢູ່ໄຮ່. ຮະ? ຢູ່ໄຮ່ກໍບໍ່ຢູ່. ອັນໃດກໍ? ຢູ່ໄຮ່. ຢູ່ໄຮ່ບໍ່? ໂດຍ. ໂດຍ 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 ເນາະ ຍັງຄ້າງໝໍ້ເຂົ້າແມ່ນບໍ່ນະຮະ? ໂດຍ. ໂຕ ນ້ອງດຳບໍ່ຊິໜຶ້ງເຂົ້າມື້ນີ້ບໍ່? ໂດຍ. ໂຕ ຢູ່ບ້ານຢູ່ເຮືອນກະໜຶ້ງເຂົ້າໜຶ້ງນ້ຳເນາະພີ່ນ້ອງເນາະ ແທນເອື້ອຍ ເອື້ອຍກໍເມື່ອຍແລ້ວ ເຮັດຫຍັງກໍໄດ້ເນາະ. ໄປ ໄປ ໄປໜຶ້ງເຂົ້າໄປ. ໂຕ ພີ່ນ້ອງເອີຍເນາະ ມື້ນີ້ນ້ອງດຳເດີ ໜຶ້ງເຂົ້າໃຫ້ກິນເດີບັດນີ້ເນາະ. ເປັນບໍ່ ເອື້ອຍຖາມເນາະ ແມ່ນບໍ່? ຈະຖາມວ່າເປັນບໍ່ບໍ? ໄປ ໄປເບິ່ງນ້ອງດຳພີ່ນ້ອງເອີຍເນາະ ໜຶ້ງເຂົ້າໜຶ້ງນ້ຳ. ໃສ່ເຂົ້ານະ ມາເອົາໄວ້ນະ ມາແລ້ວບໍ່? ໂຕ ຕົກສະຫຼຸບນີ້ ໂອ້ຍ ບໍ່ໃຫ້ເວົ້າເລີຍພີ່ນ້ອງເອີຍເນາະ ຂາເປເມືອພີ່ນ້ອງເອີຍເນາະ. ໂຕ ເຫັດພີ່ນ້ອງ ເຫັດ ໃສ່ເຂົ້າເຈົ້າ ເຮັດຢູ່ເທິງນີ້ເລີຍບໍ່? ເນາະ ເບິ່ງນ້ອງດຳ ໜຶ້ງເຂົ້າພີ່ນ້ອງເອີຍ ມື້ນີ້ ໂຕ ເຂົ້າໃຜເອົາມາໃຫ້? ເຂົ້າອ້າຍລີບໍ່? ໂດຍ. ເອີຍ ເຂົ້າອ້າຍຕຽງນີ້ເນາະ ມາໃຫ້ເນາະ ແມ່ນບໍ່? ໂດຍ. ເນາະ ໝົດບໍ່ກິນມື້ແລງນີ້? ຄືວ່າເນາະພີ່ນ້ອງເນາະ ຫຼາຍຄົນພີ່ນ້ອງເອີຍເນາະ. ໂດຍ. ລວມໝົດໃນເຮືອນຈະມີຈັກຄົນກໍນ້ອງດຳ? ເກົ້າຄົນ. ລວມໝົດເກົ້າຄົນກິນເຂົ້ານຳກັນ. ໂດຍ. ເນາະ ມືດເນາະພີ່ນ້ອງເນາະ. ມື້ນີ້ຄືໄດ້ສົ່ງເສື້ອງາມແທ້ນ້ອງດຳ? ສົ່ງເສື້ອ ບ່າວຕູນຊື້ໃຫ້. ບ່າວຕູນຊື້ໃຫ້. ໂດຍ. ຕໍ່ພີ່ນ້ອງເລີຍເນາະ ມີແຕ່ສົ່ງເສື້ອງາມໆໃໝ່ໆ ໃຜກໍໄດ້. ໂດຍ ໂດຍ ໂດຍ. ພີ່ໆ ມາທາງພີ້ມັນຈະບໍ່ປຽກ. ໄປ ລົງໄປເບິ່ງເພິ່ນໜຶ້ງເຂົ້າໜຶ້ງນ້ຳເນາະພີ່ນ້ອງເນາະ. ໂຕ ສັ່ນອີ່ຫຼີເດ້ພີ່ນ້ອງເອີຍ ຜູ້ ຢ່າຍູ້ກັນໄດ໋ເນາະ ນ້ອງດຳເນາະ ປາກຄາບເດ້ນີ້. ສຳພໍເນາະ ມື້ນັ້ນສາວພອນຈັ່ງວ່າຕີລັງກາລົງມາພີ່ນ້ອງເອີຍເນາະ. ສັ່ນແທ້ສັ່ນວ່າພີ່ນ້ອງເອີຍເນາະ. ສາວພອນ ສາວພອນຄຳ ເຮັດເບິ່ງດູ ຄືແບບສາວພອນມື້ນັ້ນຫາ. ສາວພອນຈະວ່າຕີລັງກາລົງມາເລີຍມື້ນະ. ໄປ ໄປ ເບິ່ງ ເນາະ ແລ້ວແຫຼະ ຮະ ປາດໂທ້ ໝໍ້ໜຶ້ງແລ້ວພີ່ນ້ອງເອີຍເນາະ. ໝໍ້ໜຶ້ງແລ້ວພີ່ນ້ອງເອີຍ. ໂຕ ໄປໆ ມານັ່ງນຳກັນຢູ່ພີ້ເນາະ. ໂຕ ພີ່ນ້ອງເອີຍເນາະ. ໂຕ ນ້ອງເຈົ້າເນາະ ຜູ້ຕິດກັບເຈົ້າເລີຍບໍ່? ຜູ້ຕິດກັບນີ້ບໍ່? ແມ່ນ. ຜູ້ຕິດກັບສາວພອນຄຳເນາະ ພີ່ນ້ອງເນາະ ຜູ້ນີ້ເນາະ. ຍັງເຂົ້າໂຮງຮຽນຢູ່ ຍັງຢູ່ບໍ່ເຈົ້ານະ? ບໍ່ໄດ້ເຂົ້າແຫຼະ. ອອກ ມ.ຫຍັງ? ປ.ຫຍັງ? ປ.1 ໃກ້ຊິຂຶ້ນຫ້ອງແລ້ວກໍອອກ. ອອກ ປ.1. ໂດຍ. ປ.1 ຈັກປີແລ້ວແຕ່ອອກມານີ້? 3 ປີ. 3 ປີ ແມ່ນບໍ່? ໂອ້ຍ ລາວບໍ່ຈື່ ບໍ່ຈື່ ຫຼາຍປີແລ້ວ. ແຕ່ລາວຍັງ ປ.1 ປ.1 ນີ້ອາຍຸ ຕອນນີ້ອາຍຸ 13 ເນາະ ປ.1 ກໍປະມານ 6 ປີ 7 ປີ ກໍຫຼາຍປີແລ້ວ. ແມ່ນ. ບໍ່ແມ່ນດອກ 3 ປີນະ. ບໍ່ຈື່ດອກເນາະ ມັນບໍ່ໄດ້ນະ. ຢູ່ໃນບ້ານນີ້ກໍມີບໍ່ໂຮງຮຽນ? ໂດຍ. ມີຄືກັນເນາະ. ຢູ່ບ່ອນໃດ? ບ້ານເທີມນ້ອຍພຸ້ນບໍ? ເທີມໃຫຍ່ນີ້ເອງເລີຍ. ໂດຍ. ພີ່ນ້ອງເອີຍເນາະ ມີແຕ່ອະນຸບານ. ປ.5 ບໍ່ມີ ມ. ແມ່ນບໍ່? ມ. ແມ່ນຊິໄດ້ເຂົ້າໄປຮຽນໃນເມືອງ. ມັນກໍບໍ່ໄຫວແລ້ວເນາະ ຊິໄດ້ເຂົ້າໄປຮຽນໃນເມືອງ. ເຂົ້າໃນເມືອງແບບເຮົາລົດກໍບໍ່ມີ ຫຍັງກໍບໍ່ມີ ແບບ ໂດຍ ມີທຸກຢ່າງເຮົາໄປບໍ່ໄດ້. ແມ່ນໆໆ. ຂະໜາດວ່າບ່າວນິວຢູ່ໂຮງຮຽນເອງ ອັນຢູ່ໃນເມືອງຫັ້ນນະພີ່ນ້ອງເອີຍ ໂຮງຮຽນແຕ່ເຮືອນບ່າວນິວໄປກໍ 7 ຫຼັກ ຂີ່ລົດຈັກໄປກໍປ້າເນາະ ບ່າວພັນໄຊ ເຕີມນ້ຳມັນແຕ່ລະມື້ ຫ່ວຍ ວ້າວເລີຍ. ບ່າວນິວຂີ້ຄ້ານນີ້ອອກເນາະ. ຈູດອີກແລ້ວ. ຄວາມຈິງ. ເອົ້າ ເວົ້າຕາມຕົງເລີຍເນາະ ຂີ້ຄ້ານພີ່ນ້ອງເອີຍເນາະ. ແມ່ນອີ່ຫຼີເດ້. ເຈົ້າຄືກັນແຫຼະ. ໂອ້ ຂ້ອຍຈົບໄດ໋. ເຈົ້າຈົບບໍ່? ຂ້ອຍຈົບມາ ຂ້ອຍອອກ ມ.3 ຂ້ອຍນະ. ເອີ ຂ້ອຍຈົບ 3 ປີແລ້ວ. ຂ້ອຍກໍຮຽນບໍ່ຈົບຄືກັນແຫຼະ ຂ້ອຍກໍໄດ້ ເຈົ້າອອກ ປ.1 ຂໍແຕ່ເຮົາເປັນຄົນດີກໍພໍ. ແມ່ນ. ສ້າງຄວາມເດືອດຮ້ອນໄດ້. ແມ່ນ. ແບບບໍ່ມີເລີຍ. ໂດຍ. ທຸກມື້ນີ້ນີ້ ຮຽນບໍ່ຮຽນກໍຄືວ່າແຫຼະເນາະ. ໂດຍ. ຄະແນນວ່າເຮົາສ້າງຜົນດີຄວາມງາມ ແລ້ວກໍບໍ່ເຮັດໃຫ້ໃຜເດືອດຮ້ອນ. ວ້າ ໂຕ ພີ່ນ້ອງເອີຍເນາະ ບ່າວຕຽງມາແລ້ວພີ່ນ້ອງເອີຍ ຂີ່ມ້າຂາວມາເລີຍພີ່ນ້ອງເອີຍເນາະ. ມາຊ່ວງຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ໂອ້ ພະເອກຂີ່ມ້າຂາວພີ່ນ້ອງເອີຍເນາະ. ໂອ້ ລົດສາຍລຸຍຄືກັນເນາະພີ່ນ້ອງເນາະ. ເບິ່ງກວ່າພຸ້ນເນາະ. ໂຕ ພີ່ນ້ອງເອີຍເນາະ ສາຍລຸຍ. ປາໂຕ ປະທານຕູນ ປະທານປ້ອງເນາະ. ໂອ້ ປ່ຽນຄົນຂັບບໍ່ມື້ນີ້? ປາໂຕ ປະທານເປີດປະຕູໃຫ້. ເອີ ໂຕເນາະ ພີ່ນ້ອງເນາະ. ເປັນໄງບ້າງ ງານການ? ສະບາຍດີເດີອ້າຍ ໝົດທຸກຜູ້ທຸກຄົນເນາະ. ໂດຍ ສະບາຍດີອ້າຍເມກເນາະ. ສະບາຍດີ. ໂດຍ ໂຕເນາະ. ສະບາຍດີສາວພອນຄົນງາມ. ບ່າວແມັກໄປໃສແມ່ນ? ບ່າວແມັກໄປໃສ? ເອີ ສາວພອນກັບບ່າວແມັກຍັງອັນນັ້ນກັນຢູ່ ງໍ້ກັນຢູ່. ຍັງແຕກວົງກັນຢູ່. ໂດຍ ໂດຍ. ສະບາຍດີເດີພີ່ນ້ອງເດີ ເບິດທຸກຜູ້ທຸກຄົນ. ມາຫານ້ອງພອນຄົນງາມ. ອໍ ນ້ອງງິວກັບນ້ອງພັດໄຊມາຮອດພີ້ມື້ນີ້ ແຕ່ເຊົ້າພຸ້ນ. ມາແຕ່ເຊົ້າພຸ້ນ. ໂດຍ. ຫ່ວຍ ຍັງບໍ່ເມືອປານນີ້. ຍັງ ຍັງ. ມັນແປກໆຢູ່ເດ້ຊະ. ສາລະພາບມາແມ່ ເນາະ. ເອີ ບໍ່ມີຫຍັງ. ນັ່ງຖ້າພວກອ້າຍຫັ້ນແຫຼະວ່າ. ບໍ່ແມ່ນ ອ້າຍຊິມາ. ບໍ່ ຄອຍຖ້າຢູ່ວ່າ ເນາະ ມີໃຜມາບໍ່ວ່າມື້ນີ້. ບໍ່ແມ່ນ ມັນຕ້ອງມີອະໄລສັກຢ່າງ. ເອີ ມີຫຍັງທີ່ແບບບໍ່ຊອບມາພາກົນປານໃດ ແບບ ໃຫ້ເບິ່ງຄັກໆລະ. ໂດຍ ສະບາຍດີເດີບຸນເດີ. ເຫັນບໍ່? ໂດຍ. ເອີ ຍິ້ມແປກໆນີ້. ເອີ ບໍ່ມີ. ໂຕ ແມ່ນບໍ່? ທາງອ້າຍເພິ່ນກໍມາແລ້ວເນາະພີ່ນ້ອງເນາະ. ໄປ ມາແຕ່ເຊົ້າພຸ້ນ. ໄດ້ຫຍັງສູ່ອ້າຍເພິ່ນກິນມື້ນີ້? ບໍ່ມີຫຍັງ. ໄປຫາເຫັດກໍບໍ່ໄດ້ ຄືບໍ່ໝານແທ້ຜູ້ສາວກໍໄດ້. ເອີ ໄປຫາໜໍ່ໄມ້ໄປ. ເຮົາຫາເຫັດບໍ່ໄດ້ກໍຫາໜໍ່ໄມ້ເນາະ ຫາໜໍ່ໄມ້ມາ. ບ່າວຍາວບໍ່ມາເນາະມື້ນີ້ເນາະອ້າຍເນາະ. ໂດຍ. ພໍໄດ້ຢູ່. ໄປທາງໃດເດ້ເນາະມື້ນີ້? ບໍ່ໄດ້ອອກມາມື້ນີ້. ໄປອີ່ຫຍັງ ໄປເອົາຫົວສົມເຫັດ. ພໍກິນໄດ້ຢູ່ບໍ່? ບໍ່ໄດ້ສົມໝູສົມຫຍັງ. ບໍ່ ເອົາຫົວສົມເຫັດ. ຫົວສົມເຫັດ ເອົາມັນອອກຫຼາຍເດ້. ໂດຍ ໂດຍ ໂດຍ. ຫົວສົມໄວ້ເດ້. ສົມເຫັດໄວ້ນະ. ໂດຍ ສົມເຫັດ. ມາແຕ່ເຊົ້າເນາະ. ໂດຍ. ຍັງບໍ່ໄດ້ອອກຮອບບໍ່? ຮະ? ອອກໄປແລ້ວ. ອອກໄປເທື່ອໜຶ່ງ. ອອກໄປອັບຄລິບແລ້ວກໍເຂົ້າມາໃໝ່. ເອີ 11 ໂມງມາຮອດ. ເຮົາມາ 4 ໂມງເຊົ້າ. 4 ໂມງເຊົ້າ. ມາຮອດ 5 ໂມງປາຍ. ໄວຢູ່ເດ້ເນາະ. ໄວບໍ່? 108 ຜູ້ຈັກ. ໂຊເຟີ 108. ແຕ່ພັນຂົນຄຸກະຈາຍເນາະ. ບໍ່ ແຕ່ວ່າມັນນິ່ງເດ້. ມັນຄັກເດ້ເນາະ ລຸ້ນນີ້ເນາະ ຂອງແທ້. ຂອງແທ້ດີ. ຢຽບຮອດ 105 ກໍຍັງຊື່ໆຢູ່. ຄືຊ້າແທ້ເນາະ. ຊ້າບໍ່? ເອີ ໂອ້ ໂອ້ ວ່າຫຼັງໆເນາະ ແນວຕາຈະລາຍ. ໂອ້ຍ ຜູ້ຂັບກໍຄືວ່າຊະ. ເອີ ນັ່ງຢູ່ຕິ. ຮ້ອງໂອກຢູ່ຕິ. ເອີ ຊິບອກກໍບໍ່ກ້າບອກເລີຍເນາະ. ບໍ່ເວົ້າໄດ໋. ໃຫ້ເງິນພ້າວເດ້. ບໍ່ ຈັກໜ້ອຍຈວດແລ້ວເນາະ ແຮງໃສ່ຢູ່ເຕັມທີ່. ຍັງຄ່ຳເດ້ ເນາະ. ໂດຍ ໂດຍ ໂດຍ. ມັນໄກແດ່ ຄືວ່ານັ້ນແຫຼະ. ເພື່ອຊິຮອດຈອດເຖິງ. ໂດຍ. ໂອ້ ລົດເຮົາແຮງຄັກແລ້ວຜູ້ ສາຍລຸຍ. ລຸຍລ້າງເທື່ອເນາະ. ລ້າງເລີຍເດ້ ເຂົ້າມານີ້ ເອົາໃໝ່ເດີໄດ້. ຕາລົດນ້ອງນິວຊິເຫັນຢູ່ບໍ່ນ້ອງ? ເຊົ້ານີ້ແຫຼະ ເຊົ້ານີ້ແຫຼະນະ. ສາຍລຸຍຄືກັນວະ. ພຸ້ນແຮງບໍ່ເຫັນຫຍັງເລີຍ. ບັດນ້ອງນີ້ຕ້ອງ ລົດຫາແຕ່ລ້າງໃໝ່ໆ ຕຽງເອີຍ. ນັ້ນແຫຼະ. ເອີ ເບິ່ງນີ້ເດ້ນີ້. ໂອ້ ຕາລຸງສອງຕາມີຫໍ້ອັນບໍ່ນັ້ນ. ພັດໂຕ ບໍ່ ມັນຄືອັນ ອຽງຄົນລະຂ້າງ ອຽງຄົນລະຂ້າງ. ເອົ້າ ເວລາ ໂອ້ຍເນາະ ຄ້າຍອວຍ ເປີດໄຟລ້ຽວບໍ່ ແຣັບເຕີ ອວຍ ຕາອວຍເອງ ອັດຕະໂນມັດ ແຣັບເຕີ ຕົ້ນຄຸມ ຫຼື ອວຍໄດ້ລຸ້ນນີ້ ບໍ່ແມ່ນຣີໂມດເດ້ເນາະ. ບັງຄັບບໍ່ໄດ້ອີກ ບໍ່ໄດ້ ໄປເອງ ລຸ້ນແບບຈັບ GPS ບໍ່ ຫຼືຫຍັງ? ແບບນີ້ເນາະ. ໂດຍ ໂດຍ. ນ້ອງ ເອົາເນາະ ພີ່ນ້ອງເນາະ ບັດນີ້ບ່າວນິວກໍຊິໄດ້ຈົບຄລິບກ່ອນເນາະ ພີ່ນ້ອງເນາະ. ທາງອ້າຍຫຍັງເພິ່ນກໍມາແລ້ວເນາະ ບັດນີ້ກໍບໍ່ມີຫຍັງຫຼາຍ ມີແຕ່ຈົບຄລິບໄວ້ກ່ອນເນາະ ພີ່ນ້ອງເນາະ. ບັດນີ້ກໍຂອບມົກຂອບໃຈເດີພໍ່ແມ່ພີ່ນ້ອງເນາະ ໝົດທຸກຜູ້ທຸກຄົນເນາະ ທີ່ເຂົ້າມາຮັບຊົມຄລິບບ່າວນິວເນາະ ພີ່ນ້ອງເນາະ ຈົນຈົບຄລິບ ແລ້ວກໍບໍ່ຂ້າມໂຄສະນາ. ບ່າວນິວກໍຂໍຂອບມົກຂອບໃຈຫຼາຍໆເນາະ ພີ່ນ້ອງເນາະ ທີ່ຍັງຮັກແພງບ່າວນິວ ແລ້ວກໍເຂົ້າມາເບິ່ງຄລິບບ່າວນິວຈົນຈົບເນາະ ພີ່ນ້ອງເນາະ. ບັດນີ້ກໍບໍ່ມີຄຳວ່າຫຍັງຫຼາຍເນາະ ມີແຕ່ຄຳວ່າສຳບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເດີ.